ລາວກັບຂ້ອຍໃຜຫຼໍ່ກ່ອນກັນ? ໄດ້ຊິແພ້ເຈົ້າອັນນີ້ ວ່າ ຮະ? ກ່ຽວມາຫາເຈົ້າຂອງອີກຄືເກົ່າ. ເວົ້າຫຍອກເດີ ພໍ່ແມ່ພີ່ນ້ອງເດີ. ຫຍອກຫຍັງນະ? ກໍຖາມດີແລ້ວ ຖາມດີ. ຮູ້ສຶກວ່ານ້ອງໃບເຕີຍຢາກເສົ້າໆເດີ ຊ່ວງນີ້ເດີ ສອງສາມມື້ຫຼັງນີ້. ເປັນຫຍັງລະ? ເປັນຫຍັງນາງ? ບໍ່ໄດ້ເປັນຫຍັງ. ມີຫຍັງກໍບອກອ້າຍນິວໄດ້ເດ້. ມີບາດແຜໃນໃຈບໍ່ ຫຼືແນວໃດ? ມີແລ້ວ ເຈົ້າເຮັດໄວ້ ເນາະ ຕຳບັກຫຸ່ງແລ້ວບໍ່ກິນເລີຍບໍ? ບໍ່ ມາຢອດໄວ້ແລ້ວໄປ ມາຢອດໄວ້ແລ້ວໄປເນາະ. ພີ່ນ້ອງເນາະ ລ້າງລົດໃໝ່ພີ່ນ້ອງເອີຍ. ກໍມາເດີ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍເນາະ. ຕຳບັກຫຸ່ງ ໂດຍ ເພິ່ນໄດ້ຫາມມາ ເຮົາບໍ່ກິນມັນກໍຊິເສຍມາລະຍາດພີ່ນ້ອງເອີຍເນາະ ບ້ານເມືອງເຮົາ. ຄັນແນມໄດ້ກິນ ບໍ່ໄດ້ບອກເລີຍນະ ຄັນແນມໄດ້ກິນແລ້ວກະກິນຈົນອີ່ມໄດ໋ພີ່ນ້ອງເອີຍເນາະ ກິນບໍ່ອີ່ມບໍ່ໄດ້ ເສຍມາລະຍາດ. ເຈົ້າຢອດແລ້ວລະໄປເດ້. ແມ່ນ ຕ້ອງຢອດຕະຫຼອດແຫຼະເນາະ. ພໍຊິເປັນແຟນເຈົ້າໄດ້ບໍ່? ໄປເລີຍເນາະ. ວ່າ ເອີຍ ຊິວ່າແນວໃດເນາະ. ເອົາ ຕື່ນແລ້ວກໍມາ ພີ່ນ້ອງເອີຍ ໄດ້ເມກຫຼັງຈາກ ຮຶບ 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 ຮຶບ. ເອົາໄວ້ ສະບາຍດີ ສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຍາມບັນຍາກາດຝົນຕົກພີ່ນ້ອງເອີຍ. ໂດຍ ມາກິນເຂົ້າກິນນ້ຳຢູ່ເຮືອນສາວໂບອີກແລ້ວພີ່ນ້ອງເອີຍເນາະ ຝາກທ້ອງພີ່ນ້ອງເອີຍເນາະ. ເຮືອນສາວໂບຄືເກົ່າພີ່ນ້ອງເອີຍ. ເປັນໄງ ເປັນໄງ ໃນເນື່ອງວ່າເພິ່ນລ້ຽງລົດໃໝ່ພີ່ນ້ອງເນາະ ລ້າງລົດໃໝ່ພີ່ນ້ອງເອີຍ. ກໍມາເດີ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍເນາະ. ຕຳບັກຫຸ່ງ ໂດຍ ເພິ່ນໄດ້ຫາມມາ ເຮົາບໍ່ກິນມັນກໍຊິເສຍມາລະຍາດພີ່ນ້ອງເອີຍເນາະ ບ້ານເມືອງເຮົາ. ຄັນແນມໄດ້ກິນ ບໍ່ໄດ້ບອກເລີຍນະ ຄັນແນມໄດ້ກິນແລ້ວກະກິນຈົນອີ່ມໄດ໋ພີ່ນ້ອງເອີຍເນາະ ກິນບໍ່ອີ່ມບໍ່ໄດ້ ເສຍມາລະຍາດ. ແລ້ວກໍຍໍບຸ້ມມາໂລດກິນ. ໂດຍ ລາວບໍ່ໄດ້ບອກອ້າຍເດ. ລາວບໍ່ໄດ້ຖາມເພາະ ເອີ ລາວຖາມຢູ່. ກິນເຂົ້າແລ້ວບໍ່ລູກ ລາວວ່າ ລາວວ່າກິນແລ້ວໄດ໋ ລາວກໍຍັງຍໍມາເນາະ. ແຊບຄືເກົ່າເຮົາ. ແມ່ໆເດີ ມາເດີ ກິນເຂົ້າ. ເຈົ້າບໍ່ກິນບໍ່? ແມ່ເອີຍ ເຈີຍ ແມ່ໄດ້ກິນ ແມ່ໄດ້ ມາ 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 ເຂົ້າໄດ້ບາດ. ມາໜ້າ ມາ ເອີ ເປັນຫຍັງ ພາມາ ມາເລີຍ. ເອີ ມັນໜາວ ກໍຕ້ອງອົບອຸ່ນກັນໜ້ອຍໜຶ່ງເນາະ ໂບເນາະ. ໂດຍ ເຫັນໃຈຜູ້ຊາຍຢູ່ດອກວ່າຊິ. ກິນແມ່ນາງ ເພິ່ນໄດ້ໄປຄົ້ນຄວ້າຫາມານຳ ແຟນເພິ່ນໄປຊື້ໃຫ້ພີ່ນ້ອງເອີຍ. ກິນແມ່ ມາ ເຄີຍ ບອກເຈົ້າບໍ່ໄອ້ນາວ. ເອີ ບໍ່ໄດ້ລະ ຊິສົ້ມຄືກັນ ຊິສົ້ມຄືກັນ. ເຈົ້າຊິສົ້ມບໍ່? ບໍ່ ຂອງຜັດໄທນະ. ເອີ ຂອງຜັດໄທລະ. ຮະ? ຜັດໄທຂອງອ້າຍໄປ. ບໍ່ ປ່ຽນກັນ ປ່ຽນກັນ ປ່ຽນກັນນະ. ປ່ຽນດີຫວາ ປ່ຽນດີ. ມັນເຂົ້າກັບລົດເພິ່ນເດ້ ສີແດງ. ລຸ້ນດຽວກັນເນາະ. ແມ່ນ ກໍຊື້ ກໍຊື້ ທຳຊື້ພ້ອມກັນນະບະ ມື້ດຽວນະ. ນັ່ງແບບນີ້ເອົາ ພີ່ນ້ອງ ສະບາຍ. ແຊບເນາະ. ຖ້າຢາກມາຮຸ່ງຢູ່ບໍ່? ຫຶ? ແມ່ປັ້ນ. ແຊບເນາະ. ແມ່ເຖົ້າເຮັດກິນແຊບເລີຍເຮີ້ຍ. ແຊບແຮງ. ຊຸດນຳແມ່ເຖົ້າເຮົານີ້ແຫຼະ. ເອີ ຕອນໃດແມ່ເຖົ້າຕອນໃດວະ. ເອົາອະນາຄົດ. ເຕີຍ ອ້າຍເຫັນເຈົ້າເສົ້າຫຼາຍມື້ລະ ເປັນຫຍັງ? ເຈັບຫົວຫຼາຍໆ. ເຈັບຫົວ. ຢ່າເລີຍ ມີແນວຄິດນະ ເຈັບຫົວ. ຄິດຫຍັງ? ຄືບໍ່ມີຄູ່ດອກລະ. ມີຄູ່ຄືໝູ່ເຫາະ? ເຂົ້າປຸ້ນວ່ານີ້ກໍຕີນໄກ່ໝູໄດ້ສອງຕີນເນາະ. ລາວໄດ້ຕີນດຽວຕິ? ບໍ່ ລາວໄດ້ຕີນດຽວນະ. ຢ້ຳອີກເລີຍ ຢ້ຳອີກ. ຈັກໄປຕັດ ເອົາໄມ້ໃສ່ຄໍຈັ່ງໄດ້ເຕີ. ແຊບດີ. ຄັບບໍ່? ເບິດມື້ແລ້ວຄົນເນາະ ເບິດມື້ແລ້ວ. ບໍ່ ມື້ແລງວັນເກີດບ່າວລີ ເຈົ້າມີຫຍັງເຊີໄພລາວ? ບໍ່ມີຫຍັງ ມີຄຳອວຍພອນບໍ່? ເຈົ້າມີຫຍັງເຈົ້າ? ເຮົາບໍ່? ຍັງບໍ່ຮູ້ຢູ່ເດ້. ຊື້ເສື້ອຜ້າໜ້າແພນະ. ມັນນະກະກະເຊົ້າເຮົາ ຢ້ານເປັນກະເຊົ້າຫຼາຍກວ່າ. ເຂົາກໍດູແລສຸຂະພາບເດີ. ແມ່ນ ແມ່ນບໍ່? ເສື້ອກໍໄດ້ໃສ່. ໄດ້ເບິດ ໄດ້ເບິດ ໄດ້ເບິດ. ໄມ້ໃນຄໍແລ້ວນະ. ລືມ ລືມ. ມີຫຍັງລະ? ບໍ່ມີຫຍັງ. ບອກເດີ ຊິໄດ້ຫາ ຖ້ານຳຄຳຜິດແລ້ວຊິຕັດອອກໃຫ້. ບໍ່ ບໍ່ໄດ້ເວົ້າ. ນ້ອງເພິ່ນຮູ້ຢູ່. ແຊບບໍ່ເນາະ? ຫຼາຍ ຄັກໆ. ແຊບ ຄັກເວີຍ. ແຊບຄັກຂະໜາດເວີຍ. ທຳບໍ່ອີ່ມເດ້. ເບິດແລ້ວຕິ? ກິນອີກ. ທອດໄຂ່ບາດ. ເຂົ້າທ່າເວີຍ ເຂົ້າທ່າເວີຍ. ໄຂ່ເລີຍ. ໂອ້ຍ. ຄາງແດງມັນຄາທ້ອງ ມັນຄ່ອຍໆໄຫຼລົງ ແບບໄປຮອດກະເພາະ ແລ້ວກະປຸດລົງ. ມັນລົງຊ້າບໍ່? ເອີ ມັນລົງຊ້າ ແບບລົງໄປຍືດໆໆໆ ແລ້ວໄປຮອດຮູກະເພາະ ຕຸ້ຍລົງຫັ້ນນະ. ຫາຍໃຈບໍ່ອອກເລີຍ. ເອີ ຕ້ອງໄດ້ຍືດຂຶ້ນແບບນີ້ນະ. ດີແລ້ວ ມັນຍັງລົງນະ ແຕ່ກີ້ມັນບໍ່ລົງ. ແຕ່ກີ້ມັນບໍ່ລົງນະ. ມັນກໍເລີ່ມດີແລ້ວເດ້. ແຕ່ກີ້ຊິມີກິນໄດ້ຊີ້ນ. ເອົາແບບຄົນປ່າດ້ວຍ. ຕ້ອງກິນໄຂ່ຈີເນາະ. ລອງປ້ອນແບບຄົນປ່າເບິ່ງດູ. ແບບຄົນປ່າບໍ່? ເຂົາປ້ອນໃຫ້ຄົນປ່າ. ຄົນປ່າເຂົາປ້ອນແບບໃດວະ? ຄົນປ່າບໍ່ໄດ້ປ້ອນກັນຕິ? ຈັບດຶກເຂົ້າປາກເລີຍ. ຂອງໃຜຕົວນີ້? ເຈົ້າບໍ່? ໂອ້ ໝໍນີ້ເພື່ອນເດ້. ອ່ະ ອີ່ມແລ້ວອະ. ຂອບໃຈເດີນ້ອງ. ອີ່ມລະ. ເອີ ໂດຍ. ອີ່ມລະ ກິນແລ້ວ ອີ່ມແລ້ວ ກິນແລ້ວ. ຍັງບໍ່ອີ່ມຢູ່ຫະ? ກິນ ກິນ ລຸຍເຮົາ. ໂອ້ ກໍເບິ່ງ ກິນຫຼາຍໆແດ່ເຈົ້າ ສົມຄວນກິນຫຼາຍຢູ່. ໂດຍ. ຈ່ອຍ. ຈ່ອຍຢູ່. ຈ່ອຍກໍຮັກບໍ່ແຫຼະ. ເອີ ເນາະ ເອີ ເທື່ອແຫຼະ ເທື່ອແຫຼະ ສຸດທ້າຍແລ້ວເນາະ. ມັນສຸດສ່ຳນີ້ດອກ ດີເສຍຢູ່ອີກ. ບໍ່ອີ່ມກໍບໍ່ ຍັງມີຫຼາຍຢູ່. ໄດ້ແລ້ວ ອີ່ມແລ້ວ. ແຕ່ສອງຊ້ອນວ່າດຽວລະ. ບໍ່ມີມາຢູ່ເຮືອນລາວອະ. ຈະຫຼາຍໆເດ້ນ້ອງເດີ. ໂດຍ. ຫຼາຍ ຫຼາຍຄັກ. ເຈົ້າເຮັດອັນນີ້ເພິ່ນແຮ່ງຊິວ່າອ້າຍຕະຫຼອດແຫຼະ. ອັນນີ້ຍັງອັນນັ້ນແຫຼະບໍ່? ຕຽມຮັບສຶກໜັກເລີຍ ນ້ອງ ບ່າວຍາວ ນ້ອງໂບ ສາຍແດກມາແລ້ວ. ໃສ່ ໃສ່ຍາວ. ງຽບເຫງົາໜ້ອຍໜຶ່ງເນາະ ພໍດີອ້າຍເພິ່ນບໍ່ຢູ່ເດ້ ອ້າຍເພິ່ນບໍ່ຢູ່. ທັດໄຊບໍ່ຢູ່ເນາະ. ທັດໄຊບໍ່ຢູ່ ເພິ່ນໄປ ຫຼາຍມື້ເຕີບບໍ່? ເວົ້າບໍ່ໄດ້ ເພິ່ນເບິ່ງຕົວຈິງກ່ອນພຸ້ນນະ. ໄປນີ້ໄປນອນແລ້ວເນາະ ມື້ອື່ນພຸ້ນແຫຼະຈຶ່ງໄປກວດເນາະ. ຄ່ຳເລີຍເດ້. ແມ່ນ. ແຄມໄປກວດ ແຄມໄດ້ຜ່າກໍຢູ່ ແຄມຍັງບໍ່ໄດ້ຜ່າກໍມາເນາະ. ເບິ່ງວ່າ ແມ່ນເລີຍ ແມ່ນຫຍັງໄອ້ຍາວນີ້? ບໍ່ ເຮົາເວົ້າກັບຜູ້ນີ້. ແມ່ນຫຍັງ? ບໍ່ແມ່ນຫຍັງ. ຕີຍອດຂ້ອຍວະ ເອົາອີກອະ ໃຜ? ເຈົ້າເລີຍ. ໂອ້ ເຮັດດີເລີຍຂ້ອຍ ອ້າຍໃກ້ເດ້ເນາະ. ເປັນຫຍັງອ້າຍ? ເວົ້າວ່າເຮັດຜູ້ສາວນຳເໝັນ ຄຽດເລີຍເຫລອ? ໂອ້ ຄຽດຈັງຊິຕີຂ້ອຍພຸ້ນ. ພໍ່ລາວບໍ່ຢູ່ຊ້ຳ ລະວັງເດ້ ໃຜຫ້າມບໍ່ໄດ້ເດ້ບ່າວ ເນາະ. ໃນງານໃສ່ພໍ່ຕິ. ກິນໃຫ້ມັນເບິດແມ່. ຂອບມຸກຂອບໝໍຫຼາຍໆ. ຂອບໃຈຫຼາຍໆ. ສະເພາະແລ້ວຈັ່ງບໍ່ອ້ວນເນາະ. ໜ້ອຍເນາະ. ກິນສ່ຳນີ້ ເຫັນໜ້າເຈົ້າກໍອີ່ມລະ. ເອີ ເອົາມາ ແມ່ດີ ເຮົາຮູ້ລະ ເປັນໝູ່ກັບອ້າຍເຮົາໄດ້ຄາລົມດຽວກັນ. ບໍ່ ອັນດຽວກັນບໍ່? ຄາລົມກັບໝໍເຕ້ໄດ໋. ເຈົ້າກໍເຈົ້າຄືກັນອີກ. ບໍ່ ສ່ຳກະດູກລະ ແຕ່ເປັນໜ້າບໍ່ຄືກັນ. ພີ່ນ້ອງເອີຍ ກິນເຂົ້າກິນນ້ຳອີ່ມລະ ບາດນີ້ພີ່ນ້ອງເອີຍເນາະ. ກະດີກັນແລ້ວບໍ່? ດີກັນແລ້ວສອງຄົນ ບໍ່ໄດ້ຄຽດກັນໃດ. ເປັນຫຍັງກັນຊະ? ເປັນແຟນກັນບໍ່? ມື້ໃດຊິຂໍເປັນແຟນລະ? ເອີຍເນາະ ເຈົ້າກະເນາະ ໄອ້ຍາວ ແຕ່ຈັກມື້ໜຶ່ງ ໃຈເຢັນ. ລຸ້ນຕິ. ລຸ້ນ. ໝູນຫົວໂລດ. ໝູນຫົວ. ຫົວລາວກໍຄືວ່າບໍ່ແຊມດີປານໃດນະ. ຄືຊິອອກຊ່ອຍຂ້ອຍບໍ່? ບໍ່ເກີນ 5 ລ້ານດອກ ໝູນລະ. ບໍ່ເກີນ 5 ລ້ານ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເອົາແບບທາງລັດເລີຍເນາະ. ຈູ່ໂຈມເລີຍ. ໂດຍ. ຄຸຍທ້ອງແລ້ວບໍ່ເຮີ້ຍ? ຫຶ? ຄຸຍທ້ອງແລ້ວບໍ່? ເສກທ້ອງແລ້ວບໍ່? ສັກທ້ອງບໍ່? ຕ່ອຍຊ່ຳເນາະ ຊອດຕາຍແລ້ວ. ຫຼັບບໍ່ຕື່ນເລີຍ ແບບວ່າ ໂອ້ຍ ໄປຫຼັ່ງໄຫຼໄປເລີຍບາດນີ້. ໜ້ອຍ ນ້ຳໜັກເທົ່າໃດບໍ່? 35 ຮອດບໍ່? 40 ປາຍ. ວ້າວ 40 ປາຍ. 42. ປະມານນັ້ນ. ພໍດີສ່ຳກັບໄອ້ນິວ. ໂດຍ. 48 ບໍ່ໄດ້ເຮົາກະ ແຕ່ກີ້ ຢ່າໄດ້ ຢ່າໃຫ້ມັນຫຼຸດກວ່ານ້ອງໂບເດ້. ບໍ່ສ່ຳຮອດນ້ອງໃບເຕີຍ ຈັກນ້ຳໜັກເຈົ້າ. ໃບເຕີຍເທົ່າໃດລະ? 51. ວ່າແລ້ວເນາະ. ປະມານ 50 ນີ້ແຫຼະ. ຮອດບໍ່ເຕີຍ? ຮອດຕິ. ບໍ່ຮອດດອກ. ໂອ້ ໜາແໜ້ນໄດ໋ລາວ ໜາແໜ້ນ. ໃສ່ລາວອວບໆ ຄົນອວບໆ. ລາວອວບແໜ້ນເນາະ. ລາວບໍ່ໄດ້ຕຸ້ຍໃດ໋ ລາວ ອວບແໜ້ນຫຍັງວະ. ພໍດີງາມຕະມຸຕະມິນະ. ກິນຫຼາຍໜ້ອຍໜຶ່ງ. ລ້ຽງໄດ້ບໍ່? ກິນຫຼາຍໄດ໋. ໂອ້ຍ ບໍ່ຫວັ່ນ ບໍ່ຫວັ່ນ ແຕ່ຫົວໃຈນີ້ຫວັ່ນໄຫວຢູ່ຕິຕອນນີ້. ອຸກໃຈໃນຄອມເມັນນະ ຂ້ອຍເບິ່ງ. ບໍ່ ຕອບເພິ່ນຊື່ໆ ບໍ່ອຸກໃຈແນວເອົາລະ. ຈັກໜ້ອຍກໍດຽວຊິໄປຫາຊື້ຂອງຂວັນອັນນະ ເບົາລີກ່ອນ ພີ່ນ້ອງເອີຍເນາະ. ກະມື້ນີ້ຄືວ່າເຮືອນຊານຫຼັງນີ້ມີໂຊກໃຫຍ່ລົ້ນທັບວ່າຊັ້ນ ກຳແພງລຸໝົດແລ້ວບໍ່ເນາະ? ເອີ ລະໄລແລ້ວກໍປິດປະຕູ ໄລ່ກິນອີກແລ້ວ ຍັງສຸກເອົາໄວ້ໄດ້ຢູ່. ບອກວ່າໄວ້ຊິໄດ້ນີ້ນະ. ບໍ່ວ່າແຫຼະ ໄມ້ຍັງແພງເດ້. ໂດຍ ແມ່ນແຫຼະ ຈັບ ໃນຊີວິດນີ້ຄົນຊື້ເຄື່ອງຊື້ຂອງໃຫ້ມັນ ເຮົາກໍຢາກຮັກສາໄວ້ມັນດີຫັ້ນນະ ມັນຄຸນຄ່າທາງໃຈເດ້. ແມ່ນ. ຂອງຂ້ອຍ ລົດຂ້ອຍນ້ອງປະໄທຂີ່ໄປວັນນັ້ນ ພາເພິ່ນຜູ້ສາວເພິ່ນໄປເຂົ້າຫ້ອງນ້ຳ ເກືອບເປັນເຫຍື່ອສົ່ງວະ. ເປັນຫຍັງ? ລົດມັນຊ້າ ເລັ່ງບໍ່ອອກ. ເກົ່າເດ້. ໃຄແຕ່ແປງມາແລ້ວເນາະ. ຍັງແລ່ນອອກຢູ່ບໍ່ແປງນະ? ບໍ່ ບໍ່. ຄືເກົ່າຕິ? ໃຄແຕ່ບໍ່ຄວັນຊື່ຕິ? ມັນເປັນອັນນີ້ເດ້ ຖ້າວ່າເປັນລູກສູບນະ ຖ້າວ່າເຮົາຜ່າຈັກເອົາ ທີນີ້ ມັນຕ້ອງປ່ຽນຄາດ ຄັນທຸກຄັນ ປ່ຽນຄາດ ລູກສູບ ຂໍ້ຫວ່ຽງ ຕ້ອງໄດ້ໄລ່ເບິ່ງຫຼາຍຢ່າງ. ໂບ ໂບ ໃຈງ່າຍ. ໄອ້ໂບ ມຶງໃຈງ່າຍນະ. ຂໍໂທດເດີພີ່ນ້ອງເດີ ມາຫຍອກກັນ. ໂບໃຈງ່າຍກັບບີ້ເກີນໄປບໍ່? ໂບໃຈງ່າຍ ເຂົ້າໄປແລ້ວ. ນ້ອງຍັງເດັກຄັບ ຝາກເອັນດູນ້ອງດ້ວຍນະຄັບຜົມ. ແນ່ ໃຈງ່າຍຫຼືໃຈບໍ່ງ່າຍ? ບໍ່ ບໍ່ງ່າຍ. ເລື່ອງຈະງອນກັນຫັ້ນນະ ດຽວຊິວ່າ ດຽວຊິບໍ່ເຂົ້າໃຈ. ຄືເພິ່ນຄອມເມັນມາວ່າ ໂຕທີ່ຈະງອນກັນຫັ້ນນະ ເຂົາຫາຍດີກັນນະ ຄືດີໄວແທ້. ບໍ່ໃຈງ່າຍເກີນໄປ. ໄອ້ບີ້ມັນທຳຜິດນະ ປະມານນີ້. ກໍດີແລ້ວພີ່ນ້ອງເອີຍເນາະ ເພິ່ນກັບມາຫຍອກມາມ່ວນມາຫົວກັນກໍດີໃຈແລ້ວພີ່ນ້ອງເອີຍເນາະ. ຢ່າສ່ວນມັນມີແນວເຄັ່ງຄຽດຫຼາຍເທາະເນາະພີ່ນ້ອງເນາະ. ໂດຍ. ພີ່ນ້ອງເອີຍ ເພິ່ນຍິ້ມເພິ່ນຫົວກໍດີແລ້ວເນາະພີ່ນ້ອງເນາະ. ເປັນ ບໍ່ໃຫ້ມີຄວາມເສົ້າຊະພີ່ນ້ອງເອີຍເນາະ ໄລຍະນີ້ ໃຫ້ມີແຕ່ຄວາມມ່ວນຄວາມເຮຮາຊະເນາະພີ່ນ້ອງເນາະ. ກະພີ່ນ້ອງກໍອາດຈະຖາມມາເນາະພີ່ນ້ອງເນາະ ວ່າເປັນຫຍັງຄືມາແຕ່ທາງນີ້ຫຼາຍແທ້ເນາະພີ່ນ້ອງເນາະ ຄືບໍ່ໄປທາງອື່ນແດ່. ກະຊ່ວງນີ້ກໍພະຍາຍາມຫຼີກເວັ້ນ ຫຼືວ່າລະເວັ້ນຈາກເຂດຊ່ວຍເຫຼືອໜ້ອຍໜຶ່ງພີ່ນ້ອງເອີຍເນາະ. ກະຊ່ວຍເຫຼືອຢູ່ ແຕ່ວ່າຫຼີກເວັ້ນຖ່າຍຄົນນ້ອຍເດັກນ້ອຍພີ່ນ້ອງເອີຍເນາະ. ກະຊິວ່າແນວໃດພີ່ນ້ອງເອີຍເນາະ ກະພາກັນມາຕຸ້ມໂຮມຢູ່ພີ້ກ່ອນ ຊຳຊາມັນໝົດເດືອນ 2 ເດືອນນີ້ພີ່ນ້ອງເອີຍເນາະ 2 ເດືອນ. ເພາະວ່າຢ້ານພີ່ນ້ອງເອີຍເນາະ ແມ່ນເປັນມາແລ້ວດຽວບໍ່ຄຸ້ມໄດ໋ພີ່ນ້ອງເອີຍເນາະ. ຄືແບບທາງບໍ່ຕຽງເປັນກໍ ໂອ້ຍ ພີ່ນ້ອງເອີຍເນາະ ຄົນທີ່ເຄີຍແຂງແກ່ງ ແລ້ວກໍເປັນທີ່ເພິ່ງໃຫ້ນ້ອງໆນີ້ກະຫຼຸດຕ່ຳລົງມາເລີຍພີ່ນ້ອງເອີຍເນາະ. ຫຼຸດໄດ້ບໍ່? ຫຼຸດເລີຍບາດນີ້ ບໍ່ມີອີກແລ້ວ ອ່ອນເລີຍ. ແມ່ນ ເວົ້າງ່າຍ ຄົນເຄີຍເປັນທີ່ເພິ່ງກໍຍັງຕົກຕ່ຳໄດ້ຂະໜາດນີ້ນະພີ່ນ້ອງເອີຍເນາະ. ກະແນວມັນໄດ້ເປັນຫັ້ນນະ ພວກເຮົາກໍລະວັງເອົາເນາະ ທາງທີມງານ. ໂດຍ ນີ້ແຫຼະ ເພິ່ງອາຍາວບາດ ນີ້ແຫຼະຕິເຈົ້າ. ເອົ້າ ເບີ 2. ເຮົາໄດ້ຊິເປັນຫຍັງ? ກິນອະໄລແລ້ວ ພີ່ລ້ຽງເອງ. ດຽວພີ່ລ້ຽງແຕ່ນ້ອງຈ່າຍ. ນ້ອງຈ່າຍເອງ. ກະຮັກແພງໝົດທຸກຄົນເນາະພີ່ນ້ອງເນາະ ໃນທີມງານນີ້ກໍໄດ້ພີ່ນ້ອງເອີຍ. ກະມີແຕ່ໄອ້ຕຽງເຮົາກໍຊ່ອຍຫຍັງເພິ່ນບໍ່ໄດ້ເນາະພີ່ນ້ອງເນາະ. ກະມີແຕ່ໃຫ້ກຳລັງໃຈ ມີແຕ່ໃຫ້ອ້າຍເພິ່ນສູ້ໆຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ຍິນຂ່າວ ຊ່ອຍພີ່ນ້ອງກົດຕິດຕາມໃຫ້ໃໝ່ ໂດຍ ແຊໃຫ້ໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ນັ້ນແຫຼະ ກະມັນກະທຳ ແຫຼະ ເລີ່ມໜຶ່ງຈາກສູນ ແລ້ວກະມໍລະສຸມອີກເລື່ອງໜຶ່ງ ມື້ເຊົ້ານີ້ກະທາງແມ່ບ່າວຕຽງກະໄດ້ບໍ່ຄ່ອຍສະບາຍປານໃດເນາະພີ່ນ້ອງເນາະ. ກະ ໂອ້ຍ ແມງວັນກະ ຈັບ ເອົາອອກແດ່ ເອົາອອກແດ່ ເອົາອອກແດ່. ເຫັນຄັກເລີຍ ເຫັນຂົນແມງວັນ ກະທາງແມ່ເພິ່ນບໍ່ຄ່ອຍສະບາຍປານໃດ ຄືວ່າຊິໄດ້ໄປໂຮງໝໍຫັ້ນນະພີ່ນ້ອງເອີຍເນາະ. ພໍດີທາງອ້າຍເພິ່ນກໍບອກຝາກທາງມາວ່າໃຫ້ບ່າວເມກໄປນຳແດ່ເດີວ່າຊັ້ນນະພີ່ນ້ອງເອີຍເນາະ. ໂດຍ ບ່າວນິວກໍບໍ່ຮູ້ຊິພາອ້າຍເພິ່ນໄປທາງໃດພີ່ນ້ອງເອີຍ. ຝົນຕົກໝົດມື້ເລີຍມື້ນີ້ ພາຍຸເຂົ້າ ພາຍຸເຂົ້າ ໝົດມື້ເລີຍ ໄປທາງໃດ. ກໍພໍດີມາສະແດງຄວາມດີໃຈ ດີໃຈນຳລົດໃໝ່ນີ້ແຫຼະພີ່ນ້ອງເອີຍເນາະ. ໂດຍ ກະທາງແມ່ນ້ອງນ້ຳຄິງເພິ່ນໄດ້ລົດໃໝ່ນະພີ່ນ້ອງເນາະ. ເພິ່ນ ໂດຍ ເຈົ້າຂອງເຈົ້າໂຕເພິ່ນກໍຈັກໄປໃສລະ. ເອີຍ ເພິ່ນກໍສູ້ມາເດ້ ລ້ຽງລູກຄົນດຽວເພິ່ນເນາະ. ໂດຍ ລ້ຽງລູກຄົນດຽວ ແຕ່ນ້ອຍໆແດງໆ. ໂດຍ ເດີແມ່ ເຂົ້າໄປ ຂໍນ້ອງນ້ຳຄິງ ເບື້ອງນີ້ ຄືອ້າຍເພິ່ນກະສູ້ມາຄົນດຽວ ລ້ຽງລູກມາຄົນດຽວ. ຄືພໍ່ນ້ອງນ້ຳຄິງກະຊິວ່າແນວໃດ ເພິ່ນ ແຍກທາງເນາະ. ແມ່ນ ແຍກທາງ. ນ້ອງໂບຈັກປີຕອນນັ້ນ? ເຈົ້າຈັກປີ? 15 15 ປີ. ບໍ່ ຕອນນັ້ນນະ ບໍ່ ຕອນນັ້ນ ຕອນພໍ່ນ້ຳຄິງມາ ນ້ອງກໍປະມານ ຍັງນ້ອຍຢູ່ເນາະ 10 ປາຍປີນີ້ແຫຼະ. ຫຼານເຈົ້າຈັກປີແລ້ວດອນ? 5 ປີຮອດບໍ່? ປີລະ ຍັງນ້ອຍໆ ບໍ່ຮອດເດືອນ. ບໍ່ ນ້ຳຄິງຕອນນີ້ນະ ຕອນນີ້ນະ 7 ປີ. ໂອ້ ສະແດງວ່າອັນນີ້ຫາກະ 8-9 ປີບໍ່ຈັກ. ເຈົ້າກໍຍັງນ້ອຍຢູ່ເນາະ. ນ້ອຍຢູ່. ຈື່ໜ້າລາວຢູ່ບໍ່? ເຈົ້າປະມານ 10 ປີເນາະ. ປະມານນັ້ນແຫຼະ ເຮົາກໍບໍ່ຮູ້ 10 ປີ ຫຼື 5-9 ປີນີ້ແຫຼະ. ໜ້າພໍ່ນ້ຳຄິງເຈົ້າກໍຈື່ບໍ່? ຈື່ແຫຼະເນາະ. ລາວກັບຂ້ອຍໃຜຫຼໍ່ກ່ອນກັນ? ໄດ້ຊິແພ້ເຈົ້າອັນນີ້ ວ່າ ຮະ? ກ່ຽວມາຫາເຈົ້າຂອງອີກຄືເກົ່າ. ວ່າຫຍອກເດີ ພີ່ນ້ອງເດີ. ຫຍອກຫຍັງນະ? ກໍຖາມດີແລ້ວ ຖາມດີ. ຮູ້ສຶກວ່ານ້ອງໃບເຕີຍຢາກເສົ້າໆເດີ ຊ່ວງນີ້ເດີ ສອງສາມມື້ຫຼັງນີ້. ເປັນຫຍັງລະ? ເປັນຫຍັງນາງ? ບໍ່ໄດ້ເປັນຫຍັງ. ມີຫຍັງກໍບອກອ້າຍນິວໄດ້ເດ້. ມີບາດແຜໃນໃຈບໍ່ ຫຼືແນວໃດ? ມີແລ້ວ ເຈົ້າເຮັດໄວ້ ເນາະ ຕຳບັກຫຸ່ງແລ້ວບໍ່ກິນເລີຍບໍ່? ບໍ່ ມາຢອດໄວ້ແລ້ວໄປ ມາຢອດໄວ້ແລ້ວໄປເນາະ. ບໍ່ ເປັນໄຂ້ຊື່ໆ. ເປັນໄຂ້ຫວາ? ກິນແລ້ວຢານະ? ຍັງ. ມີແລ້ວຢາກິນ. ຄັນໄດ້ຢອດແລ້ວຕ້ອງຢອດຕະຫຼອດໄວ້. ເອົາ ເຈົ້າວ່າຢອດແລ້ວແລ້ວໄປເດ້. ແມ່ນ ຕ້ອງຢອດຕະຫຼອດແຫຼະເນາະ. ພໍຊິເປັນແຟນເຈົ້າໄດ້ບໍ່? ໄປເລີຍເນາະ. ວ່າ ເອີຍ ຊິວ່າແນວໃດເນາະ. ກະດີໂບກໍກັບມາຄືນດີກັນແລ້ວເດີພີ່ນ້ອງເອີຍເນາະ. ໃສ່ກ່ຽວກ້ອຍເບິ່ງດູ ຄືນດີແທ້ບໍ່? ກ່ຽວກ້ອຍເບິ່ງດູຫັ້ນ. ຍັງ ຍັງບໍ່ໄດ້ ຍັງບໍ່ໄດ້ ຍັງບໍ່ໄດ້. ຍັງບໍ່ໄດ້ຫຍັງຫັ້ນນະ? ຍັງບໍ່ໄດ້ ໂອ້ຍ ຍັງ 50 50 ຢູ່. ຍັງບໍ່ດີປານໃດບໍ່? ເຂົາເກັບອາການຊື່ໆ ເຂົາວ່າ ແບບວ່າ ເປັນໃນຍາວມາເດ້ ຕໍ່ໜ້າເດ້ ຕໍ່ໜ້າເດ້. ເນາະ ແມ່ນບໍ່? ແມ່ນແຫຼະ. ຈັ່ງໃດກໍຊິຂໍຕົວລາກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເດີເນາະ ຊ່ອງບ່າວນິວ ແລ້ວກໍຊ່ອງທາງທີມງານຫຼາຍຄູ່ຫຼາຍຄົນເນາະພີ່ນ້ອງເນາະ ຫຼືວ່າບ່າວຕຽງບໍ່ ບ່າວຍາວບໍ່ ບ່າວລີບໍ່ ໂດຍ ບ່າວບີ້ບໍ່ ນັ້ນນີ້ກະທີມງານເຮົານີ້ແຫຼະພີ່ນ້ອງເອີຍ ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງໝົດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ສະບາຍດີເດີ ໂດຍ ສະບາຍດີ.